ສະບາຍດີ ຂ້າພະເຈົ້າຊື່ນາງປານ ອາຍຸໄດ້ 29 ປີ ປັດຈຸບັນນີ້ຢູ່ບ້ານຫົວຊຽງ ມີຄວາມສົນໃຈກະສິກຳເນາະ ຍ້ອນວ່າສາມາດສ້າງລາຍຮັບໃຫ້ຄອບຄົວ ແຮງບັນດານໃຈເນາະ ຍ້ອນວ່າການຕະຫຼາດບໍ່ສາມາດຕອບສະໜອງໄດ້ ເຮົາຈຶ່ງວ່າມີແຮງຈູງໃຈທີ່ວ່າຢາກຜະລິດ ຢາກລ້ຽງ ເພື່ອວ່າສົ່ງເສີມ ເຮັດໃຫ້ສະໜອງຕໍ່ຄວາມຕ້ອງການຂອງຕະຫຼາດ. ໂຄງການໄດ້ຊ່ວຍໃນການຝຶກອົບຮົມ ໃນການເຕັກນິກການລ້ຽງ ເພິ່ນໄດ້ຝຶກເນາະ ກ່ຽວກັບການເຮັດອາຫານ ເພື່ອຫຼຸດຜ່ອນຕົ້ນທຶນ. ສູດອາຫານກໍຄື ຢວກເນາະ ເຮົາເອົາຢວກມາໝັກ ເອົາກາກນ້ຳຕານມາໃສ່ ເອົາເກືອ ເອົານ້ຳ ແລ້ວກໍເຮົາໝັກໄວ້ປະມານ 7 ມື້ ເຮົາກໍສາມາດເອົາມາເປັນອາຫານເສີມເກືອສັດໄດ້. ທາງໂຄງການໄດ້ຊ່ອຍກ່ຽວກັບທຶນ ເຮົາມາໃຫ້ສ້າງເປັນເຮືອນ ກ່ຽວກັບເລືອກພື້ນທີ່ເໝາະສົມ ຊື້ແມ່ພັນພໍ່ພັນ ມູນຄ່າມັນເປັນຈຳນວນ 10 ລ້ານກີບ. ໃນການສ້າງຄອກເນາະ ແມ່ພັນເນາະ ເຮົາສາມາດສ້າງຄອກໄດ້ແມັດ 5 ຄູນ 2 ແມັດ ຖືວ່າເປັນຄອກທີ່ເໝາະສົມ. ຄັນຖ້າວ່າເຮົາມາອະນຸບານ ແມ່ນເຮົາຈະສ້າງຢູ່ 2 ແມັດຄູນ 2 ແມັດ ເຮົາຈະໄດ້ຢູ່ປະມານ 10 ປາຍໂຕຕໍ່ຄອກ. ເຕັກນິກການໃຫ້ອາຫານເນາະ ຖືວ່າແມ່ມານກັບແມ່ໃຫ້ນົມລູກ ລະມັນຈະແຕກຕ່າງກັນ ເພາະວ່າໃນການໃຫ້ອາຫານ ແມ່ໃຫ້ນົມລູກເນາະ ເຮົາຈະໃຫ້ຢູ່ 4 ກິໂລຕໍ່ໂຕຕໍ່ມື້, ແມ່ຖືພາເນາະ ເຮົາຈະໃຫ້ຢູ່ 3 ກິໂລຕໍ່ໂຕຕໍ່ມື້. ຄວາມແຕກຕ່າງຍ້ອນວ່າ ການໃຫ້ນົມລູກລະເຮົາຈະໃຫ້ຫຼາຍກວ່າ ເພາະວ່າມັນເຮັດໃຫ້ມັນຜະລິດນ້ຳນົມ ເຮັດໃຫ້ລູກມັນນະເນາະ ໄດ້ກິນນ້ຳນົມ ໃຫ້ຕຸ້ຍພີດີງາມຊັ້ນນະເນາະ. ແລ້ວກໍໝູນ້ອຍເນາະ 1 ເດືອນເຮົາແຍກແມ່ມັນອອກ ເຮົາຈະໃຫ້ອາຫານ 5 ຂີດຕໍ່ໂຕຕໍ່ມື້. ຄັນຖ້າມັນເຍີະ ເຮົາກໍຈະເພີ່ມຂຶ້ນ ເພີ່ມຂຶ້ນຕາມຂະໜາດ. ໃນການລ້ຽງໝູເນາະ ຖືວ່າປີໜຶ່ງເຮົາຈະໄດ້ຢູ່ສອງຊຸດຕໍ່ປີ ເພາະວ່າໄລຍະການຖືພາຂອງໝູນະເນາະ 3 ເດືອນປາຍ ຄັນຖ້າທຽບໃສ່ວັນແມ່ນ 114 ວັນ. ຫຼັງຈາກນັ້ນມັນຈະຢູ່ນຳແມ່ພັນມັນ 1 ເດືອນ ແລ້ວເຮົາຈະຄັດອອກຈາກແມ່ມັນໄປອະນຸບານ 2 ເດືອນປາຍ ເຮົາກໍສາມາດອອກຈຳໜ່າຍຕະຫຼາດໄດ້. ໂຕໃຫຍ່ແລ້ວແມ່ນເຮົາຈະຂາຍຢູ່ປະມານ 55 56 ຕໍ່ໂລ. ຊຸດໜຶ່ງກໍສະເລ່ຍໃສ່ກໍບໍ່ຫຼຸດເຈັດໂຕຕໍ່ແມ່. ຖືວ່າລາຍໄດ້ກໍປີໜຶ່ງກໍຈະໄດ້ຢູ່ ແມ່ໜຶ່ງກໍໄດ້ຢູ່ປະມານ 10 ປາຍລ້ານຕໍ່ໂຕຕໍ່ແມ່ຕໍ່ຊຸດ. ການລ້ຽງໝູເນາະ ເຮົາຈະບໍ່ພົບພະຍາດ ຍ້ອນວ່າເຮົາຈະມີການສັກຢາປ້ອງກັນ. ຫຼັງຈາກມັນເກີດອອກມາໄດ້ 3 ມື້ເນາະ ໝູນ້ອຍເນາະ ເຮົາຈະສັກທາດເຫຼັກໃສ່ ບໍ່ໃຫ້ມັນຂາດທາດເຫຼັກ. ແລ້ວກໍຫຼັງຈາກນັ້ນໄດ້ 10 ມື້ ເຮົາຈະສັກຕື່ມອີກຄັ້ງໜຶ່ງ. ຫຼັງຈາກໄດ້ເດືອນໜຶ່ງເນາະ ເຮົາຈະແຍກອອກຈາກແມ່ມັນໄປອະນຸບານ ເຮົາຈະສັກປ້ອງກັນພະຍາດໃສ່. ຜ່ານມາໄດ້ປີປາຍນີ້ແມ່ນບໍ່ທັນພົບພະຍາດເທື່ອເນາະ. ຜ່ານມາເນາະ ຂ້າພະເຈົ້າໄດ້ຜະລິດລູກໝູໄດ້ຢູ່ຈຳນວນສາມຊຸດ ຖືວ່າໄດ້ຢູ່ 56 ໂຕ. ແລ້ວເຮົາຫັກຕົ້ນທຶນໃນການລ້ຽງອອກນັ້ນ ແມ່ນໄດ້ຢູ່ 40 ກວ່າລ້ານ ຖືວ່າເປັນກຳໄລ ເຮັດໃຫ້ຄອບຄົວດີຂຶ້ນ. ເຮົາກໍຈະໄດ້ຂະຫຍາຍລ້ຽງເປັດລ້ຽງໄກ່ຕື່ມ ລ້ຽງປາ ແລ້ວກໍເຮົາກໍມາສ້າງເຮືອນ ກໍຖືວ່າເຮັດໃຫ້ຄອບຄົວກໍຖືວ່າຫຼຸດພົ້ນຈາກຄວາມທຸກຍາກ. ຕະຫຼາດເນາະ ມີຄວາມຕ້ອງການຢາກໄດ້ໝູປະມານ 40 ໂຕເນາະ ເຮົາກໍມີຢູ່ປະມານ 10 ປາຍໂຕ ຫຼືວ່າ 20 ປາຍໂຕ ຖືວ່າຍັງບໍ່ທັນຕອບສະໜອງຕໍ່ຕະຫຼາດເທື່ອ. ເຮົາກໍຢາກຂໍທຶນເນາະ ທີ່ວ່າເຮົາຢາກໄດ້ເຄື່ອງເມັດອາຫານໝູ ເພື່ອຫຼຸດຕົ້ນທຶນໃນການລ້ຽງ ເພາະວ່າສິນຄ້າກໍມີແຕ່ຂຶ້ນລາຄາເພີ່ມຂຶ້ນນະເນາະ. ເພາະວ່າເຮົາກໍຢາກນຳເອົາວັດຖຸດິບມາຜະລິດເອງ. ຢາກຕ້ອງການສ້າງຄອກຂະຫຍາຍຕື່ມ ເຮົາຈະເອົາແມ່ພັນທີ່ສົມບູນ ເຮົາຈະມາຊື້ອຸປະກອນການແພດ ກໍຄືປະເພດຢາເນາະ ເຂັມ ຢາວັກຊີນປ້ອງກັນໝູເພີ່ມຕື່ມ. ຂ້າພະເຈົ້າເນາະ ຢາກໃຫ້ທາງໂຄງການເນາະລົງມາ ຖືວ່າຊ່ວຍເຫຼືອ ເພາະວ່າທາງແຂວງຫົວພັນເນາະ ຖືວ່າຍັງມີຜູ້ວ່າງງານຫຼາຍ ຢາກໃຫ້ລົງມາສະໜັບສະໜູນ ຖືວ່າເຮັດໃຫ້ໄວໜຸ່ມເຮົາເນາະ ມີວຽກເຮັດງານທຳ ບໍ່ໃຫ້ວ່າງງານຫຼາຍເນາະ. ຍ້ອນວ່າຕະຫຼາດເນາະ ຖືວ່າຍັງກວ້າງຂວາງ ໂດຍສະເພາະເນາະ ຄືໝູເນາະ ເຮົາຈະນຳເອົາຈາກຫວຽດນາມມາເນາະ. ຢາກເຊີນຊວນໃຫ້ໄວໜຸ່ມເນາະ ໃນເຂດເມືອງແຂວງເຮົານີ້ເນາະ ມາຜະລິດກະສິກຳໃຫ້ຫຼາຍຂຶ້ນ ໃນເຂດບ້ານຕົນເອງ ເພື່ອຫຼຸດຜ່ອນໃນການນຳເຂົ້າຈາກຕ່າງປະເທດ ຫັນມາເຮັດເປັນກະສິກຳ ສ້າງອາຊີບໃຫ້ໝັ້ນຄົງ.